ແຂວງວຽງຈັນ, ເຊິ່ງໄດ້ມີການສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 7. ໃນນີ້ໄດ້ເຫັນດີເລືອກເອົາສະຫາຍ ພູທະນູເພັດ ໄຊສົມບັດ ເປັນເລຂາຄະນະບໍລິຫານງານພັກແຂວງ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ ໃນວັນທີ 16 ຕຸລາ 2025 ທີ່ສະໂມສອນໃຫຍ່ຂອງແຂວງ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງວຽງຈັນ, ສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ມີບັນດາສະຫາຍເລຂາພັກແຂວງອ້ອມຂ້າງ ພ້ອມດ້ວຍຜູ້ແທນສົມບູນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ຄຳພັນ ສິດທິດຳພາ ໄດ້ກ່າວປິດກອງປະຊຸມບາງຕອນວ່າ, ກອງປະຊຸມຄັ້ງນີ້ໄດ້ໄຂຂຶ້ນ ແລະ ດຳເນີນໄປດ້ວຍບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ກໍຄືຊາວແຂວງວຽງຈັນ ມີຄວາມເບີກບານມ່ວນຊື່ນຕໍ່ຜົນສຳເລັດທີ່ຍາດມາໄດ້ໃນໄລຍະ 5 ປີຜ່ານມາ ແລະ ຕັ້ງໜ້າອອກແຮງແຂ່ງຂັນກັນສ້າງຜົນງານ, ສ້າງຂະບວນການດ້ານຕ່າງໆ, ສ້າງຄວາມຫ້າວຫັນຄຳນັບຮັບຕ້ອນວັນຊາດທີ 2 ທັນວາຄົບຮອບ 50 ປີ, ຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ກອງປະຊຸມໃຫຍ່ຄັ້ງທີ 7 ໄດ້ດຳເນີນມາເປັນເວລາ 2 ວັນ, ເຊິ່ງເຕັມໄປດ້ວຍບັນຍາກາດທີ່ຟົດຟື້ນ ແລະ ມີຄວາມໝາຍສຳຄັນຍິ່ງ. ກອງປະຊຸມໃຫຍ່ຄັ້ງນີ້ໄດ້ພ້ອມກັນເປັນເອກະພາບຢ່າງສູງຕໍ່ຜົນສຳເລັດແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ໃນ 5 ປີຜ່ານມາ, ເປັນເອກະພາບສູງຕໍ່ໜ້າທີ່ທິດທາງຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026 ຫາ 2030. ພ້ອມກັນນີ້, ກອງປະຊຸມໄດ້ຕີລາຄາການຊີ້ນຳນຳພາລວມຂອງຄະນະບໍລິຫານງານພັກໃນໄລຍະຜ່ານມາຢ່າງພາວະວິໄສ, ໄຈ້ແຍກໃຫ້ເຫັນເຖິງຜົນສຳເລັດດ້ານດີ ແລະ ຈຸດອ່ອນຂໍ້ຄົງຄ້າງທີ່ເປັນພື້ນຖານ, ສາມາດຖອດຖອນໄດ້ບົດຮຽນພຶດຕິກຳແຫ່ງການຊີ້ນຳນຳພາຂອງຄະນະພັກແຂວງໃນໄລຍະຜ່ານມາ, ເພື່ອສືບຕໍ່ຊີ້ນຳນຳພາໃນຊຸມປີຕໍ່ໜ້າ. ກອງປະຊຸມໄດ້ຢືນຢັນຢ່າງໜັກແໜ້ນເຖິງການຕັດສິນໃຈສືບຕໍ່ບຸກບືນປະຕິບັດແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ, ເປັນເຈົ້າການຫັນເອົາມະຕິກອງປະຊຸມໃຫຍ່ຄັ້ງນີ້ລົງສູ່ຮາກຖານ, ນຳພາສະມາຊິກພັກ, ພະນັກງານ, ປະຊາຊົນບັນດາເຜົ່າຈັດຕັ້ງປະຕິບັດໃຫ້ເກີດໝາກຜົນຫຼາຍທີ່ສຸດ, ດ້ວຍການເສີມຂະຫຍາຍກຳລັງແຮງຂອງມະຫາຊົນຢ່າງກວ້າງຂວາງ, ເພີ່ມທະວີການນຳພາຂອງພັກເຂົ້າໃນທຸກຂົງເຂດວຽກງານ, ເຊີດຊູຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍເຂັ້ມງວດ, ຍົກສູງນ້ຳໃຈຮັກຊາດ, ຮັກລະບອບໃໝ່, ເອກະລາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັ້ງໜ້າແກ້ໄຂປາກົດການຫຍໍ້ທໍ້ ແລະ ຄວາມແຕກໂຕນລະຫວ່າງຕົວເມືອງ ແລະ ຊົນນະບົດໃຫ້ດີຂຶ້ນ. ໃນກອງປະຊຸມຄັ້ງນີ້, ບັນດາຜູ້ແທນໄດ້ຍົກສູງຄວາມຮັບຜິດຊອບ, ເສີມຂະຫຍາຍປະຊາທິປະໄຕ, ເລືອກຕັ້ງເອົາຄະນະບໍລິຫານງານພັກແຂວງຊຸດໃໝ່ ຈຳນວນ 37 ສະຫາຍ, ຍິງ ສີ່ສະຫາຍ. ກອງປະຊຸມຄັ້ງປະຖົມມະລຶກຄົບຄະນະບໍລິຫານງານພັກແຂວງ ໄດ້ເປັນເອກະສັນກັນຢ່າງສົມບູນ, ເລືອກຕັ້ງເອົາຄະນະປະຈຳພັກແຂວງ 11 ສະຫາຍ, ເລືອກເອົາສະຫາຍ ພູທະນູເພັດ ໄຊສົມບັດ ເປັນເລຂາຄະນະບໍລິຫານງານພັກແຂວງວຽງຈັນສະໄໝທີ 7, ສະຫາຍ ພອນແກ້ວ ຂຸນພົນ, ສະຫາຍ ພູວົງ ບຸນຊູ ເປັນຮອງເລຂາຄະນະບໍລິຫານງານພັກແຂວງ, ເລືອກເອົາສະຫາຍ ລຳໄມ ກູດລາວົງ ເປັນປະທານກວດກາພັກແຂວງ, ສະຫາຍ ຄຳປ່ຽນ ຈັນທະມັງຄຸນ, ສະຫາຍ ເຄນ ເຮືອງຄຳແສງ ແລະ ສະຫາຍ ຈິດຕະວົງ ສີສົງຄາມ ເປັນຮອງປະທານກວດກາພັກແຂວງ. ພ້ອມນີ້ກອງປະຊຸມໃຫຍ່ຍັງໄດ້ເລືອກຕັ້ງເອົາຜູ້ແທນສົມບູນຈຳນວນ 30 ສະຫາຍ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ.